ເປັນ ນຳພາ ເປັນຜູ້ນຳພາ. ໂອ້ຍ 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 ຂະຫຍະນີ້ ຂະຫຍະ ຂະຫຍະ ເກັບ ເກັບ ຈານ ເກັບ ເກັບ ຕື່ນເບິດ ເກັບຂະຫຍະ ເກັບຂະຫຍະ ເຂດພະລາຊະທານ. ບໍ່ຢາກຕົກໃຈກັນພີ່ນ້ອງ ບໍ່ຢາກຄິດວ່າງູ. ບ່າວຕົ້ນຢາກໃຫ້ບ່າວຍອດເກັບເນາະ ເພາະວ່າພື້ນທີ່ສະອາດສະອາດແບບນີ້ ບັດຊິມີຂະຫຍະ ມັນກໍສົມມຸດມັນລົງນ້ຳເດ້. ເຮົາມາຢູ່ປະເທດໄທ ເຮົາກໍຮັກປະເທດໄທ ກໍຄືບ້ານເຮົານີ້ແຫຼະ. ເພາະວ່າ ບໍ່ຢາກຕົກໃຈໄປເລີຍເມື່ອກີ້ ຕົກໃຈ ຄິດວ່າງູ ຄິດວ່າງູ ຈັງຫວະດຽວນີ້ເລີຍ. ໂອ້ໂຫ ບໍ່ມີດອກງູ ເບິ່ງແນ່ທຸກຄົນນີ້ ຄວາມຄືສະອາດ. ບ່າວຍອດ ເອົາ ສົມມຸດວ່າເຈົ້າມາກຸງເທບນີ້ ເຈົ້າມາຮອດກຸງເທບ ເຈົ້າບໍ່ມີຫ້ອງນອນ ເຈົ້າບໍ່ມີເງິນນີ້ ເຈົ້າບໍ່ມີຂ້ອຍນີ້ ເຈົ້າຊິສາມາດນອນໄດ້ບໍ່ນີ້? ກໍສາມາດນອນໄດ້ ຄັນເພິ່ນບໍ່ຈັບເຮົານະ. ສາມາດນອນໄດ້ເນາະ ສະອາດແບບນີ້ເນາະ. ນອນໄດ້ ສະອາດແບບນີ້ເຮັດໄດ້. ເຮົາມີຜ້າຫົ່ມແລ້ວນີ້ ເຮົາສາມາດນອນໄດ້ ແຕ່ເຮົາຈະນອນໂດຍທົ່ວໄປ ມັນຊິໄດ້ບໍ່ນະ? ອໍ ໃຕ້ສະພານລອຍກໍໄດ້. ບໍ່ຮູ້ແຫຼະ ເພາະວ່າເຮົາບໍ່ມີໝ່ອງນອນເດ້ ເຮົາມັນຈຳເປັນເລີຍ ເງິນກໍບໍ່ມີອະ ພີ່ນ້ອງກໍບໍ່ມີອະ ຈຳເປັນໄດ້ບໍ່ ຕົ້ນຢາກຫຼັບເນຍ ຈັບກໍຈັບໄດ້ ເຮັດຈັ່ງໃດຊະ ມັນໝົດທາງໄປເລີຍເດ້. ເອົ້າ ເຮັດຫຍັງ? ສະຫວັດດີຄັບ ບ່າວຕົ້ນ. ສະຫວັດດີຄັບຜົມ ສະຫວັດດີຄັບ ສະຫວັດດີຄັບ ພີ່ນ້ອງ FC ບ່າວຍອດໝົດສູ່ຜູ້ສູ່ຄົນເນາະ. ມື້ນີ້ບ່າວຍອດເພິ່ນເດີນທາງມາຈາກ ສປປ ລາວ ຕັ້ງແຕ່ມື້ເຊົ້ານີ້ເນາະທຸກຄົນ ຕັ້ງແຕ່ມື້ເຊົ້ານີ້. ມື້ນີ້ກໍບ່າວຕົ້ນພາເພິ່ນທົວກຸງເທບເລີຍມື້ນີ້ທຸກຄົນ. ບ່າວຕົ້ນພາເພິ່ນໄປທ່ຽວສວນຈະຕຸຈັກ ແລະກໍບ່າວຕົ້ນພາເພິ່ນມາທ່ຽວທຸກຄົນນີ້ ຄອງເປມປະຊາກອນ ຊຸມຊົນປະຊາຮ່ວມໃຈໜຶ່ງທຸກຄົນເນາະ. ຢູ່ຂ້າງຫຼັງຂອງວັດສະໝຽນນາລີນີ້ຄືຝາຜະໜັງເພິ່ນວາດພາບເປັນທີ່ລະລຶກຕັ້ງແຕ່ສະໄໝຂອງພໍ່ຫຼວງລັດຊະການທີ 9 ທຸກຄົນເນາະ. ພໍ່ຫຼວງລັດຊະການທີ 9 ກໍມີເຫດການຫຼາຍໆສິ່ງຫຼາຍໆຢ່າງ ບໍ່ວ່າແຕ່ຄົນເຮັດໄຮ່ໄຖນາເນາະ. ໄປ ບ່າວຍອດ ໄປເບິ່ງໄປ ຍ່າງເລາະເບິ່ງດູ ວ່າເປັນຄືກັນກັບຂອງບ້ານເຈົ້າ ມັນງາມບໍ່? ຂອງບ້ານເຈົ້າມັນເປັນຈັ່ງໃດ ຂອງບ້ານເຈົ້າອະ? ຂອງບ້ານເຈົ້າກໍຄືຫ້ວຍຄືຫຍັງເນາະ ມີແຕ່ປ່າແຕ່ດົງ. ອັນນີ້ເບິ່ງແດ່ຂອງບ້ານເພິ່ນນີ້. ໂອ້ ອັນນີ້ຄືຄົນໄທນີ້ຂຸດເອງບໍ່? ຕັ້ງແຕ່ສະໄໝແຕ່ກີ້ເພິ່ນວ່າເພິ່ນຂຸດເດ້ ເພິ່ນຂຸດໄປໃສ່ຄອງລັງສິດເນາະ ແຕ່ກີ້ເພິ່ນຂຸດ. ແມ່ນ. ເອົາຫຍັງຂຸດບັດນີ້? ເອົາລົດມາ ຄົນນີ້ ຄົນຂຸດໄດ້ຕັ້ງສະໄໝຫຼາຍຮ້ອຍປີແລ້ວໃດ໋ ຄົນໃດ໋. ຄົນຊິຂຸດໄດ້ບໍ່ແບບນີ້? ອາດຍ້ອນຄວາມສາມັກຄີ ຍ້ອນມີຜູ້ຫຼັກຜູ້ໃຫຍ່ເພິ່ນນຳພາໃດ໋. ເພິ່ນຂຸດໄດ້ ສຳມັນຊິຕົງໄດ້ຈັ່ງໃດ? ເອົາ ຂ້ອຍຖາມເຈົ້າແດ່ ຕົງປຶກໄປພຸ້ນ. ເອົາ ຄັນເພິ່ນບໍ່ຂຸດ ຂ້ອຍຖາມເຈົ້າແດ່. ບໍ່ຢາກຄິດ ຄືເຮົາຄິດເນາະ ມຸມມອງຄືເຮົາບໍ່ຮູ້ຫັ້ນນະ. ເຮົາກໍຄິດວ່າລົດແມັກໂຄພຸ້ນແຫຼະຂຸດອັນນີ້ນະ. ເພິ່ນຊິມີເຮືອ ເຫັນບໍ່? ເຫັນບໍ່? ເຈົ້າເຫັນໂປະເຮືອບໍ່? ຈຳກັດຈຳນວນຜູ້ໃຫ້ບໍລິການສູງສຸດ 20 ທ່ານ. ຊິມີລົດ ຊິມີເຮືອມານີ້ ມາໃຫ້ບໍລິການ. ຊິມີເຮືອມາໃຫ້ບໍລິການຕະຫຼອດ. ເຮືອແບບເກົ່າໆບໍ່ ຫຼືວ່າເຮືອແບບ ເຮືອແບບລຸ້ນໃໝ່ນີ້ໂລດແລ້ວ ນີ້ ນີ້ ເຈົ້າເຫັນບໍ່ເສດຂະຫຍະ? ນ້ຳກໍສະອາດເນາະ. ນ້ຳສະອາດ ນີ້ຄືເຂດພະລາຊະທານ. ບ້ານນະກະເພິ່ນຈັດສັນໃໝ່ເນາະ ແຕ່ກີ້ກໍເປັນຊຸມຊົນ ເປັນຊຸມຊົນ ເວົ້າງ່າຍໆກະ ແຕ່ກີ້ແຕ່ກ່ອນນະເປັນສະລັມ ເວົ້າງ່າຍຊະ ເປັນສະລັມ. ແຕ່ວ່າຕອນນີ້ນະ ບໍ່ວ່າແຕ່ຢູ່ໃນຄອງ ຢູ່ໃນຫ້ວຍ ຢູ່ໃນຫຍັງ ປະເທດໄທເພິ່ນກໍບໍ່ມີສະລັມແລ້ວ. ເພິ່ນຊິຈັດສັນເປັນລະບຽບຮຽບຮ້ອຍ ງາມ ເມື່ອກ່ອນນີ້ ງາມ ຄືບ້ານໄມ້ບ້ານຫຍັງກໍປົນກັນໄປ. ແມ່ນ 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 ແຕ່ດຽວນີ້ບໍ່ມີແລ້ວ. ຊຸມຊົນຮ່ວມໃຈໜຶ່ງນີ້ນະ. ເພິ່ນສ້າງຂຶ້ນໃນສະໄໝພົນເອກປະຍຸດ ຈັນໂອຊາເນາະ ທີ່ແບບ FC ເພິ່ນຄອມເມັນບ່າວຕົ້ນມາວ່າສ້າງຂຶ້ນໃນສະໄໝນັ້ນ ເປັນບ້ານເປັນຫຍັງນີ້ນະ. ໄປ ຍ່າງໄປເບິ່ງດູພຸ້ນ ເບິ່ງແດ່. ຮູບນີ້ກໍຄືມີຄວາມໝາຍເນາະ. ມີຄວາມໝາຍ ທຸກສິ່ງທຸກຢ່າງມີຄວາມໝາຍ. ເພິ່ນຊິຈົດຈຳປະຫວັດສາດໄວ້ໃຫ້ລູກໃຫ້ຫຼານເພິ່ນເບິ່ງ. ອັນນີ້ຄືພາບເຫດການທີ່ເກີດຂຶ້ນໃນສະໄໝກ່ອນແມ່ນບໍ່? ແມ່ນ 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 ພາບເຫດການທຸກສິ່ງທຸກຢ່າງເພິ່ນມີບັນທຶກໄວ້ໃນປະຫວັດສາດຂອງເພິ່ນທຸກຄົນ. ນີ້ຄືພະອົງເພິ່ນຊົງທຳເອງເລີຍເນາະ ແບບວ່າ ແມ່ນ ແມ່ນ ລິເລີ່ມໃຫ້ແບບວ່າຊາວກະເສດຕະກອນໄດ້ແບບວ່າຊົມໃຊ້ເນາະ ແບບວ່າສິ່ງດີໆຕໍ່ລຸ້ນຕໍ່ລຸ້ນກັນມາ. ແບບວ່າສອນໃຫ້ລູກໃຫ້ຫຼານເພິ່ນນະ ສອນໃຫ້ລູກໃຫ້ຫຼານເພິ່ນໄດ້ຄຳນຶງເຖິງວິທີການກະເສດເນາະ. ບໍ່ແປກເນາະ ປະເທດໄທເພິ່ນສົ່ງຜົນລະໄມ້ກະເສດອອກເປັນອັນດັບໜຶ່ງຂອງໂລກ ວ່າງ່າຍຊະເນາະ. ເບິ່ງແດ່ພຸ້ນ ອັນນັ້ນຄືສະພານໄດ໋ພຸ້ນນະ ສະພານໄດ໋ທາງໜ້າພຸ້ນໄດ໋ ທາງໜ້າສະພານໄດ໋ຫະ ສະພານໄດ໋ຫະ ສະພານໄດ໋ຫະ ເປັນໄຟອະ ສະພານໄດ໋. ສົງໄສນີ້ເມື່ອກ່ອນນີ້ກໍອາດຈະເປັນພື້ນທີ່ແບບວ່າແຫ້ງແລ້ງເນາະ. ແມ່ນ ແບບພື້ນທີ່ແຫ້ງແລ້ງໃນສະໄໝກ່ອນນະ ເຂົາເຈົ້າຄິດວ່າ ເພິ່ນກໍຂຸດເນາະ ເພິ່ນຂຸດຄອງ. ອັນນີ້ຄືຄົນຂຸດ ບໍ່ແມ່ນ ບໍ່ມີແມັກໂຄແຕ່ກີ້ ເຂົ້າໃຈບໍ່ ບ່າວຍອດ? ແມັກໂຄນີ້ຄືບໍ່ມີເລີຍແຕ່ກີ້ນະ ແຕ່ສະໄໝຍັງບໍ່ມີລົດໃຊ້ ວ່າງ່າຍຊະ ຍັງບໍ່ມີລົດ. ຝີມືຂອງຄົນໄທວ່າຊັ້ນຊະ ການຮ່ວມໄມ້ຮ່ວມມືຂອງຄົນໄທເນາະ ທີ່ ແມ່ນ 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 ພະອົງເພິ່ນ ເປັນ ນຳພາ ເປັນຜູ້ນຳພາ. ໂອ້ຍ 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 ຂະຫຍະນີ້ ຂະຫຍະ ຂະຫຍະ ເກັບ ເກັບ ຈານ ເກັບ ເກັບ ຕື່ນເບິດ ເກັບຂະຫຍະ ເກັບຂະຫຍະ ເຂດພະລາຊະທານ. ບ່າວຍອດຕົກໃຈເລີຍພີ່ນ້ອງ. ບ່າວຍອດຄິດວ່າງູ. ບ່າວຕົ້ນຢາກໃຫ້ບ່າວຍອດເກັບເນາະ ເພາະວ່າພື້ນທີ່ສະອາດສະອາດແບບນີ້ ບັດຊິມີຂະຫຍະ ມັນກໍສົມມຸດມັນລົງນ້ຳເດ້. ເຮົາມາຢູ່ປະເທດໄທ ເຮົາກໍຮັກປະເທດໄທ ກໍຄືບ້ານເຮົານີ້ແຫຼະ. ບ່າວຍອດຕົກໃຈໄປເລີຍເມື່ອກີ້ ຕົກໃຈ ຄິດວ່າງູ ຄິດວ່າງູ ຈັງຫວະດຽວນີ້ເລີຍ. ໂອ້ໂຫ ບໍ່ມີດອກງູ ເບິ່ງແນ່ທຸກຄົນນີ້ ຄວາມຄືສະອາດ. ບ່າວຍອດ ເອົາ ສົມມຸດວ່າເຈົ້າມາກຸງເທບນີ້ ເຈົ້າມາຮອດກຸງເທບ ເຈົ້າບໍ່ມີຫ້ອງນອນ ເຈົ້າບໍ່ມີເງິນນີ້ ເຈົ້າບໍ່ມີຂ້ອຍນີ້ ເຈົ້າຊິສາມາດນອນໄດ້ບໍ່ນີ້? ກໍສາມາດນອນໄດ້ ຄັນເພິ່ນບໍ່ຈັບເຮົານະ. ສາມາດນອນໄດ້ເນາະ ສະອາດແບບນີ້ເນາະ. ນອນໄດ້ ສະອາດແບບນີ້ເຮັດໄດ້. ເຮົາມີຜ້າຫົ່ມແລ້ວນີ້ ເຮົາສາມາດນອນໄດ້ ແຕ່ເຮົາຈະນອນໂດຍທົ່ວໄປ ມັນຊິໄດ້ບໍ່ນະ? ອໍ ໃຕ້ສະພານລອຍກໍໄດ້. ບໍ່ຮູ້ແຫຼະ ເພາະວ່າເຮົາບໍ່ມີໝ່ອງນອນເດ້ ເຮົາມັນຈຳເປັນເລີຍ ເງິນກໍບໍ່ມີອະ ພີ່ນ້ອງກໍບໍ່ມີອະ ຈຳເປັນໄດ້ບໍ່ ຕົ້ນຢາກຫຼັບເນີ້ຍ ຈັບກໍຈັບເດ້ ເຮັດຈັ່ງໃດຊະ ມັນໝົດທາງໄປເລີຍເດ້. ເອົ້າ ສາມາດນອນໄດ້ ເບິ່ງຄວາມສະອາດນີ້ເນາະ. ມັນກໍແບບພື້ນບ້ານ ແບບວ່າບ້ານບ່າວຍອດກໍຍັງບໍ່ທັນໄດ້ນັ້ນນະ ຍັງບໍ່ທັນໄດ້ປູກະເບື້ອງ. ເອີ ປູກະເບື້ອງ. ເຈົ້າຄືເຫັນບໍ່ນີ້ ເຫຼັກນີ້ ເຫຼັກບໍ່ມີສະໜິມກິນເລີຍ ເຫັນບໍ່? ເຈົ້າເຫັນຍັງ ເຫຼັກ ເຫຼັກ. ອັນນີ້ ອັນບໍ່ແມ່ນບໍ່ເພິ່ນເຮັດໃໝ່ນີ້? ເພິ່ນເຮັດຫຼາຍປີແລ້ວ ແຕ່ບໍ່ມີສະໜິມ ເຂົາເຈົ້າຍັງເຫຼັກຢ່າງດີ ແລ້ວກໍມາໃນບໍ່ພີ່ນ້ອງ ເບິ່ງນີ້ ໄຟນະ ບ້ານເພິ່ນນະ ເພິ່ນໃສ່ລອບຄອງ ລອບຂອບຫັ້ນນະ. ສວຍງາມ. ເຖິງວ່າບ້ານເພິ່ນບໍ່ໄດ້ມີເຂື່ອນໄຟຟ້າໃດ ບໍ່ແມ່ນແບັດເຕີຣີແຫ່ງອາຊຽນໃດ. ໂອ້ ນີ້ໆໆໆ ນີ້ເຫັນບໍ່? ອັນນີ້ລົດໄຟນີ້ ລົດໄຟມີຈັກປີແລ້ວ ລົດໄຟນີ້? ເອີ ຢ່າໄປຈັບໄດ້ເຮີ້ຍ. ໂອ້ ລົດໄຟອັນນີ້ກໍໜ້າຊິປະມານ 100 ກວ່າປີເນາະ ເຄື່ອງຈັກໄອນ້ຳທຸກຄົນ ໜ້າຊິມີຢູ່ໃນຫົວລຳໂພງຕອນນີ້ທຸກຄົນ ຄຸນປູ່ຄຸນຍ່າເນາະ ນີ້. ສອງເທື່ອແລ້ວພີ່ນ້ອງ ສອງເທື່ອແລ້ວ ບ່າວຍອດຕົກໃຈ ເທື່ອນີ້ບ່າວຍອດກໍຈະຈັບນີ້. ຢ່າໄປຈັບ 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 ຈັບເນາະ. ເອົາ ຢືນຂ້າງໆລົດໄຟດູ ບ່າວໂຕຊິຖ່າຍຮູບໃຫ້ນີ້. ເອົາ ທຸກຄົນເນາະ ນົບໄຫວ້ແມ່ພະອົງຢູ່ທາງເທິງຫຼັງຫະ. ເອົາ ເອົາ ເອົາ. ເອີ ວາງກ່ອນ ວາງກ່ອນ ພະອົງທາງຫຼັງ. ໂອເຄເນາະ ເຮົາກໍໄດ້ມາອາໄສແຜ່ນດິນຂອງພະອົງ ທຳມາຫາກິນພີ່ນ້ອງເອີຍເນາະ. ແຕ່ລະຢ່າງ ແຕ່ລະຢ່າງເນາະ ມັນມີຄວາມໝາຍໃນຄຳ ມີຄວາມໝາຍ ເບິ່ງແນ່ນີ້ ມີຄວາມໝາຍໝົດນີ້ ມີຄວາມໝາຍໝົດ ມີໝົດໄດ໋ຈານເອີຍ ມີໝົດຄວາມໝາຍອະ. ຄືກ່ອນຊິໄດ້ຄອງນີ້ນະ ມາກັບມາເວົ້າເລື່ອງຄອງນີ້ກ່ອນ. ຄືຍັງສົງໄສເນາະ ໃນຄວາມສາມັກຄີນະ ຍັງສົງໄສໃນຄວາມສາມັກຄີຂອງຄົນໄທນະ. ຄິດເບິ່ງວ່າກ່ອນຄອງນີ້ນະ ບ່າວຍອດຄິດວ່າມັນໜ້າຈະເລິກມາກໆນະ ເລິກມາກໆນະ ຄອງນີ້ນະ. ບໍ່ ຕົ້ນບໍ່ຮູ້ວ່າຈະຍາວນີ້ ກວ້າງນີ້ຈັກແມັດເນາະ ທຸກຄົນເນາະ ກວ້າງຈັກແມັດ. ໂອ້ ຍາວໄປຮອດຄອງຫຼວງປະທຸມທານີພຸ້ນເດ້ ຄອງລັງສິດພຸ້ນເດ້ ອັນນີ້ໄດ້ຕາມບ່າວຕົ້ນ ອັນມີ FC ເພິ່ນຄອມເມັນໄດ໋. ຂຸດເນາະ ຂຸດ ຄົນຂຸດ ຂຸດເອົານ້ຳ ເພາະວ່າແຕ່ກ່ອນມັນແຫ້ງແລ້ງເດ້ ຂຸດເປັນນ້ຳ ໃຫ້ມັນເປັນນ້ຳ ໃຫ້ມັນເປັນຄອງໄດ້ທຳການກະເສດເນາະ. ນັ້ນໆ ນັ້ນຫຍັງວະ ເມື່ອກ່ອນຕົງນີ້ກໍໜ້າຈະບໍ່ມີບ້ານຄົນເນາະ ບ່າວຍອດຄິດວ່າເນາະ ແຕ່ສະໄໝກ່ອນໆ ຍັງເປັນ ຢ້ານ ບ່າວຕົ້ນວ່າຢ້ານຍັງເປັນທົ່ງໄຮ່ທົ່ງນາຢູ່ເນາະ. ຍັງເປັນທົ່ງໄຮ່ທົ່ງນາຢູ່. ຄືສິ່ງທີ່ບ່າວຍອດກັບບ່າວຕົ້ນນີ້ເຫັນໃນປະເທດໄທນະ ຄືແບບວ່າເຖິງຄວາມຈະເລີນເນາະ ຈະປ່ຽນໄປສ່ຳໃດ ແຕ່ນ້ຳໃຈຄົນໄທນີ້ພີ່ນ້ອງ ຍັງຄືເກົ່າເນາະ. ປ່ຽນແປງແຕ່ຄວາມຈະເລີນ ຄວາມລ້ຳໜ້າລ້ຳສະໄໝ ແຕ່ວ່າເລື່ອງນ້ຳຈິດນ້ຳໃຈນີ້ ບ່າວຍອດເຊື່ອເລີຍວ່າຍັງຄືເກົ່າເນາະ. ຖືວ່າຈະມີເຫດການຮ້າຍໆແນວໃດກໍແລ້ວແຕ່ ຄົນໄທນີ້ຮ່ວມໄມ້ຮ່ວມມື ຢ່າງເຊັ່ນແບບນີ້ແຫຼະນີ້ເນາະ. ແຕ່ໃນອະດີດ ບໍ່ແມ່ນປັດຈຸບັນນີ້ເນາະ ມັນສົ່ງຕໍ່ ສົ່ງຕໍ່ມາລຸ້ນຕໍ່ລຸ້ນ ເລື່ອງຄວາມມີນ້ຳຈິດນ້ຳໃຈນະ. ຄືຈັ່ງເຮົາຕ່າງດ້າວເນາະ ຫຼືວ່າຄົນທີ່ເຮົາແບບວ່າຕົກທຸກໄດ້ຍາກນະ ຄືບ່າວຕົ້ນເວົ້າວ່າ ບໍ່ມີເຂົ້າກິນ ຫຼືວ່າບໍ່ມີເງິນຊື້ເຂົ້ານີ້ ຖ້າຫາກວ່າເພິ່ນເຫັນ ເພິ່ນກໍເອົາເງິນໃຫ້ນະ ເພື່ອໄປຊື້ເຂົ້າກິນ. ໃຫ້ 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 ທຸກຄົນໃຫ້ເນາະ. ພື້ນທີ່ຕົງນີ້ ອັນນີ້ຄືຂ້າງວັດສະໝຽນນາລີເດ້ ວັດສະໝຽນນາລີ ເຈົ້າຮູ້ວ່າໃຜເປັນຄົນສ້າງ? ຄືໃຜ? ເອົ້າ ປະຫວັດຂອງວັດສະໝຽນນາລີ ໃຜເປັນຄົນສ້າງ ເຈົ້າວ່າ? ເອົ້າ ຮູ້ແລ້ວ ບ່າວຍອດບໍ່ເຄີຍມາໄທ. ເປັນຜູ້ຍິງໃດ໋ ນີ້ເດ້ ເຈົ້າອ່ານເບິ່ງໄດ້ນີ້ ສະຕີຜູ້ສ້າງວັດສະໝຽນນາລີ ຕໍ່ຈາກມານດາຄືທ່ານສະໝຽນຄຳ ນີ້ເດ້. ນີ້ເຫັນບໍ່? ເປັນຫຍັງວັດສະໝຽນນາລີ? ນາລີຄືຜູ້ຍິງນະ ນາລີຄືຜູ້ຍິງ. ວັດນີ້ຄືເກົ່າແກ່ມາຈັກປີແລ້ວວັດນີ້? ກໍບໍ່ຮູ້ນີ້ ໃນລັດຊະການທີຫຍັງອັນນີ້ນະ ບ່າວຕົ້ນກໍອ່ານບໍ່ອອກນີ້ນະ ແມ່ນຫຍັງນີ້? ບໍ່ແມ່ນ ເພິ່ນຄືຍັງໃໝ່ຢູ່ຊະ. ໂອ້ຍ ເພິ່ນກໍສ້າງປະເທດໄທ ເຈົ້າເຫັນໂຕໃດອັນເກົ່ານະ? ເພິ່ນຂັດ ເພິ່ນສີ ເພິ່ນອະນາໄມ ເພິ່ນດູແລເປັນຢ່າງດີແທ້ໆ. ຄິດວ່າດຽວນີ້ນະ ບ່າວຍອດຄິດວ່າໜ້າຈະ 4-5 ປີ. ໂອ້ໂຫ ຫຼາຍປີແລ້ວພີ່ນ້ອງ ຝາກພີ່ນ້ອງຄອມເມັນແດ່ເດີທຸກຄົນເນາະ. ເພາະວ່າເຮົາຍ່າງມາກີ້ ນີ້ ເຈົ້າມາທ່ຽວນີ້ເຈົ້າໄດ້ຫຍັງແດ່? ເອົາ ຖ້າເຈົ້າສັງເກດດີໆ ເຈົ້າໄດ້ແບບວ່າຄະຕິເຕືອນໃຈເນາະ ຢູ່ກັບປັດຈຸບັນ ສ້າງຝັນໃຫ້ເປັນຈິງ ລັກວັດເໝືອນບ້ານ ລັກງານເໝືອນຊີວິດ. ຮັກສິດເໝືອນລູກຫຼານ ຮັກຊາວບ້ານເໝືອນພີ່ນ້ອງ ຮັກພວກພ້ອງເໝືອນຕົວເອງນະ. ມີແນວຄິດ ຄັນວ່າຄົນຢາກໄດ້ບົດຮຽນ ຄັນຄົນຢາກໄດ້ແນວຄິດເນາະ ເອົ້າ ເພິ່ນອ່ານເບິ່ງແດ່ ຮັກຊາວບ້ານເໝືອນພີ່ນ້ອງ. ບໍ່ຢາກໃຫ້ບ່າວຕົ້ນອ່ານໃຫ້ຟັງເລີຍ ບ່າວຍອດກໍອ່ານໄປ. ຖ້າວ່າເຮົາຮັກຊາວບ້ານເໝືອນພີ່ນ້ອງ ພີ່ນ້ອງກໍຊິຮັກເຮົາໄດ້ບາດນີ້. ກໍເຮັດໃຫ້ສັງຄົມໜ້າຢູ່ເດ້. ສົມມຸດວ່າຄື ມີຫຍັງກໍແບ່ງປັນກັນເດ້. ນີ້ຄືຮັກພວກພ້ອງເໝືອນຕົວເອງ ນີ້ກໍຄືບ່າວຍອດນີ້ກັບບ່າວຕົ້ນນີ້ນະ. ແມ່ນໆໆໆ ຢູ່ກັບປັດຈຸບັນ ສ້າງຝັນໃຫ້ເປັນຈິງ ຄືເຮົາຢູ່ໃນປັດຈຸບັນນີ້ ເຮົາສ້າງຝັນເຮົາ ສ້າງຝັນໃຫ້ເປັນຈິງ ຢູ່ກັບປັດຈຸບັນ ບໍ່ຕ້ອງໄປຫວັງວ່າຖືກລາງວັນລອດຕະລີທີໜຶ່ງທີສອງ ຢູ່ປັດຈຸບັນ ເຮັດງານຕະຫຼອດ ເຮັດງານທຸກມື້ ວັນໜຶ່ງມັນຕ້ອງມີເອງເນາະທຸກຄົນ. ນີ້ລະຄື ນີ້ມາເບິ່ງຕົວນີ້ຄື ລົດ ມາເບິ່ງພາບບ້ານ ພາບບ້ານ ເມື່ອກ່ອນກໍຈະເປັນແບບນີ້ເນາະ ໄອ້ຕົ້ນເນາະ. ເປັນກະຕັອບກະຕັອບແບບນີ້ຄືບ້ານເຮົາອະເນາະ. ແມ່ນໆໆໆ ຕັ້ງແຕ່ສະໄໝຫຼາຍປີທີ່ແລ້ວ ເພິ່ນກໍ ໃຊ້ກຽນເນາະ ສະໄໝກ່ອນ ໃຊ້ກຽນ ບິນທະບາດຍັງໃຊ້ເຮືອ ບິນທະບາດຍັງໃຊ້ເຮືອເລີຍເນາະທຸກຄົນ. ຄືຄອງແຫ່ງນີ້ແມ່ນບໍ່? ແມ່ນ ຄອງເປມປະຊາກອນ ແອັດຈະຕຸຈັກຫັ້ນ ຂຶ້ນເບິ່ງທຸກຄົນ ວ່າໃຫ້ເບິ່ງເນາະ. ຄືແບບວ່າບໍ່ໄດ້ເປັນແບັດເຕີຣີແຫ່ງອາຊຽນເນາະ ບໍ່ໄດ້ ແຕ່ວ່າໄຟເພິ່ນບໍ່ອຶດເດ້ ໄຟເພິ່ນບໍ່ອຶດເດ້ ໄຟເພິ່ນນະ ເບິ່ງແດ່ ກາງຄ່ຳກາງຄືນກໍເປັນຕາຢ້ານບໍ່ ໄດ້ເປັນຕາຢ້ານເດ້. ສະຫວ່າງໄປໝົດນະທຸກຄົນ ຊຸມຊົນລວມໃຈຫຍັງວະ ຊຸມຊົນນີ້ນະ ສາມັກຄີກັນ ສາມັກຄີເຊິ່ງກັນແລະກັນ. ນີ້ເບິ່ງແດ່ພີ່ນ້ອງເອີຍ ເບິ່ງເອົາ ນັ້ນກໍຄືບ້ານຂອງເພິ່ນເນາະ ບ້ານຊຸມຊົນລວມໃຈເນາະ. ໄປ ໄປ ໄປ. ອັນນີ້ເປັນ ເຂົາຮ້ອງຫຍັງກ່ອນນີ້? ໜ້າຈະເຮືອນໄມ້ຊົງໄທບໍ່ ຫຼືວ່າພະລາຊະວັງນີ້ແຫຼະທຸກຄົນ ອັນນີ້ເນາະ. ບ່າວຕົ້ນກໍເພິ່ນບໍ່ໄດ້ຂຽນບອກ ບ່າວຕົ້ນກໍບໍ່ຮູ້ ໜ້າຊິເປັນເຮືອນຊົງໄທນະ ຖ້າບ້ານເຮົາກໍເນາະ ເຮືອນຊົງໄທ. ວັດແຄລາຍ ນີ້ຄືຄວາມແບບວ່າ ເມື່ອກ່ອນກໍຈະຄືບ້ານເຮົາເນາະ ລົກກ້າກ່ຽວເຂົ້າກໍຄືກັນກັບບ້ານເຮົານີ້ແຫຼະ ວິຖີຊີວິດເນາະ. ເມື່ອກ່ອນເນາະ ອັນນີ້ເວົ້າຄຳເວົ້າລົງເມື່ອກ່ອນ ກັບບ້ານບ່າວຍອດກັນ ປັດຈຸບັນນີ້ເນາະ ບ້ານເຮົາລະປັດຈຸບັນນີ້ ປະເທດໄທຄືຫຼາຍສິບປີ ຫຼືວ່າຫຼາຍຮ້ອຍປີເນາະ ໃນເມື່ອກ່ອນເນາະ. ເຊິ່ງວ່າເຫັນແລ້ວພີ່ນ້ອງ ບ່າວຍອດເຫັນຕົກໃຈມາກໆເນາະ. ຢ່າງແລກກໍຄືກັບໄປເລື່ອງໄອ້ນີ້ເນາະ ຂະຫຍະ ບ່າວຍອດຍັງຫິ້ວຂະຫຍະຄືເກົ່າທຸກຄົນເອີຍ. ຍັງຖືຢູ່ເດ້ພີ່ນ້ອງ ຕົກໃຈ ຍັງຕົກໃຈເນາະ. ໂອ້ ເນາະ. ດຽວມື້ນີ້ເຮົາກໍຈະພາເລາະເບິ່ງຕາມນີ້ແຫຼະ ເພາະວ່າຄັນໃຫ້ຊິເວົ້າເລົ່າເລື່ອງລາວປະຫວັດສາດເນາະ ບ່າວຍອດກໍບໍ່ຮູ້ ບ່າວຍອດເພິ່ງມາໃໝ່. ກໍຈະໃຫ້ບ່າວຕົ້ນນັ້ນແຫຼະເປັນຜູ້ແນະນຳ ແລ້ວກໍເປັນຜູ້ ບ່າວຕົ້ນກໍມາຄັ້ງທີສອງໄດ໋. ບ່າວບັນຍາຍ ເຫັນງາມໆ ບ່າວຕົ້ນກໍຢາກມາເບິ່ງເນາະທຸກຄົນເນາະ ມາເບິ່ງ. ບ່າວຕົ້ນເຫັນຢູ່ໃນຊ່ອງຂອງຄົນອື່ນເນາະ ບ່າວຕົ້ນເປັນຄັ້ງທີສອງ. ຕອນແລກບ່າວຕົ້ນກໍມາຜູ້ດຽວ ມາຜູ້ດຽວ ຕອນນັ້ນໝາຢາກໄລ່ກັດບ່າວຕົ້ນ ບ່າວຕົ້ນກໍກັບ. ເມື່ອກ່ອນເວລາໄອ້ ອັນນັ້ນຫຍັງ ເຂົາຮ້ອງຫຍັງ ແບບວ່າທອຍເນາະ ຫຼືວ່າຂົນສະບຽງອາຫານກໍຈະໃຊ້ແບບວ່າ ໃຊ້ກຽນ ໃຊ້ກຽນເນາະທຸກຄົນ. ກຽນນີ້ບ່າວຕົ້ນກໍທັນໄດ້ຂີ່ຢູ່ໃດ໋ ນີ້ທັນໄດ້ຂີ່ຢູ່. ເມື່ອກ່ອນນີ້ມີກັບໄຟບໍ່ລຸ້ນນີ້? ມີໄຟຂີດບໍ່? ມີກັບໄຟບໍ່? ມີ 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 ມີແລ້ວບໍ່ລຸ້ນນີ້? ມີ ມີແຕ່ເຕີມນ້ຳມັນເອົາ. ບໍ່ ນັ້ນນີ້ຄືເຮົາດັງໄຟຈຸໄຟ. ມີ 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 ເຕີມນ້ຳມັນເອົາ ເຕີມນ້ຳມັນກັບໄຟນະ ໃສ່ນຸ່ນ ເອົາໃສ່ຕູດມັນ ມີ. ຂ້ອຍ ບ່າວຕົ້ນມີຜູ້ເຖົ້າຜູ້ໜຶ່ງເນາະ ເອົາຫີນສອງກ້ອນທຸບໃສ່ກັນ ເປັນໄຟອະ. ທັນ ບ່າວຕົ້ນກໍທັນຄືກັນເນາະທຸກຄົນ. ເອົາ ທຸກຄົນ ສຳລັບຄລິບນີ້ເນາະ ບ່າວຕົ້ນກັບບ່າວຍອດກໍຊິໄດ້ລາໄປແລ້ວເນາະທຸກຄົນເນາະ. ຄ່ຳແລ້ວ ເຮົາກໍຊິໄດ້ເມືອແລ້ວບັດນີ້ເນາະ ຫິວເຂົ້າແລ້ວເນາະ. ແມ່ນໆໆ. ເອົາ ສຳລັບຄລິບນີ້ວ່າຢາກຖາມຄວາມຮູ້ສຶກຂອງບ່າວຍອດວ່າເປັນຈັ່ງໃດ ຄອງບ້ານເພິ່ນກັບຄອງບ້ານເຮົາ ຄວາມຈະເລີນ. ເອົາປຽບທຽບຄອງນີ້ງ່າຍໆຊະ ປຽບທຽບຄອງນີ້. ຄັນເວົ້າເລື່ອງຄອງນະ ບ້ານບ່າວຍອດນະ ຄອງທີ່ມີປູນວ່າຊັ້ນຊະ. ມີບໍ່? ມີປູນ ມີລະບຽງແບບນີ້. ບ່າວຍອດເວົ້າໄດ້ເລີຍວ່າອີກ 100 ປີຈະມີຫຼືບໍ່? ອີກ 100 ປີຊິມີຫຼືບໍ່? ຖາມວ່າຄອງໃນບ້ານບ່າວຍອດນີ້ ເມື່ອກ່ອນນີ້ມີຄອງແບບນີ້ນະ ແຕ່ປັດຈຸບັນນີ້ຄືບໍ່ມີແລ້ວ ປັດຈຸບັນຄືມັນຢຸດເຮັດໄຮ່ເຮັດນາໄປແລ້ວ. ຖ້າຫາກວ່າຄອງຈະມີແບບນີ້ນະ ຄືບ່າວຍອດຈະຢ້ຳອີກເທື່ອໜຶ່ງວ່າອີກສັກ 100 ປີ. 100 ປີຂ້າງໜ້າເລີຍ ຖ້າສະອາດໆແບບນີ້ໄດ໋ ຊິມີຫຼືບໍ່? ອັນນີ້ບ່າວຍອດ ບາງຄົນນັ້ນແຊະບ່າວຕົ້ນວ່າປະເທດໄທມີແຕ່ສະລັມ ບໍ່ມີແລ້ວສະລັມຊຸມື້ນີ້. ສະລັມ ສະລັມແບບວ່າເປັນບ້ານກອບໆກະແທບຢູ່ຕາມອັນລິມຄອງລິມຫຍັງຫັ້ນນະ. ຖາມວ່າມີບໍ່ຊຸມື້ນີ້? ບໍ່ມີແລ້ວ. ເພິ່ນຮ້ອງສະລັມແມ່ນແລ້ວ. ສະລັມ ນີ້ເບິ່ງ ເບິ່ງ ເບິ່ງ ນີ້ ນີ້ ມັນ ປະເທດໄທປ່ຽນໄປແລ້ວ. ອັນນີ້ຍຸກປີ 2025 ແລ້ວທຸກຄົນເນາະ. ປະເທດໄທເຂົາໄປຮອດເດືອນດາວແລ້ວນີ້ທຸກຄົນເນາະ. ສຳລັບຄົນທີ່ມັກແຊະເນາະ ບ່າວຍອດເນາະ. ເອົາ ສຳລັບຄລິບນີ້ ລາໄປແລ້ວທຸກຄົນເນາະ. ສະຫວັດດີຄັບ.